ສະບາຍດີ, ມື້ນີ້ມາພົບພໍ້ກັບຂ້າພະເຈົ້າ ຮັ່ງມີ ຈາກຕະຫຼາດຫຼັກຊັບລາວອີກຄັ້ງ. ໃນຊ່ວງໄລຍະທີ່ຜ່ານມາ, ໄດ້ມີຫຼາຍໆທ່ານໃຫ້ຄວາມສົນໃຈ ແລະ ມີຄຳຖາມເຂົ້າມາກ່ຽວກັບການຈັບຄູ່ຊື້ຂາຍຫຸ້ນ ວ່າເຮັດແນວໃດ, ມີວິທີການຈັບຄູ່ແບບໃດ ແລະ ໃຜເປັນຜູ້ດຳເນີນການວຽກງານດັ່ງກ່າວ. ດັ່ງນັ້ນ, ມາໃນຄັ້ງນີ້, ຮັ່ງມີຈະມາໃຫ້ຄວາມຮູ້ ແລະ ໄຂຂໍ້ສົງໄສຕ່າງໆ ກ່ຽວກັບການຈັບຄູ່ກັນຂອງຫຸ້ນໃນຕະຫຼາດຫຼັກຊັບລາວ. ການຈັບຄູ່ຊື້ຂາຍຂອງຫຸ້ນໃນແຕ່ລະຄັ້ງນັ້ນ ແມ່ນລະບົບຈະເປັນຜູ້ປະມວນຜົນ ແລະ ຈັບຄູ່ແບບອັດຕະໂນມັດ ພາຍຫຼັງທີ່ໄດ້ຮັບຄຳສັ່ງຊື້ຂາຍ, ເຊິ່ງການຈັບຄູ່ນັ້ນຈະແບ່ງອອກເປັນສອງແບບຄື ການຈັບຄູ່ແບບຊ່ວງເວລາ ແລະ ການຈັບຄູ່ແບບຕໍ່ເນື່ອງ ດັ່ງຕໍ່ໄປນີ້. ຊ່ວງທີໜຶ່ງ ການຈັບຄູ່ແບບຊ່ວງເວລາ ເປັນການຈັບຄູ່ກັນແບບລວມສູນໃນຄັ້ງດຽວຂອງຄຳສັ່ງຊື້ ແລະ ຄຳສັ່ງຂາຍໃນຊ່ວງເປີດຕະຫຼາດ ແລະ ໃນຊ່ວງປິດຕະຫຼາດ ໂດຍອີງຕາມຫຼັກບຸລິມະສິດທາງດ້ານລາຄາ ແລະ ເວລາ. ຊ່ວງນີ້ຈະເປັນການຈັບຄູ່ກັນໃນລາຄາສະເພາະໃດໜຶ່ງ, ເຊິ່ງລະບົບຈະມີການຈັບຄູ່ໃນລາຄາທີ່ເຮັດໃຫ້ມີປະລິມານການຊື້ຂາຍຫຼາຍທີ່ສຸດ. ຕົວຢ່າງ, ໃນກະດານຊື້ຂາຍຫຸ້ນດັ່ງກ່າວນີ້ປະກອບມີຄຳສັ່ງຂາຍສີ່ຄຳສັ່ງ ແລະ ຄຳສັ່ງຊື້ສາມຄຳສັ່ງ. ຈຳນວນຫຸ້ນ ແລະ ລາຄາທີ່ສະເໜີຊື້ຂາຍແມ່ນໄດ້ສະແດງໃນຕາຕະລາງ. ຈາກຕົວຢ່າງດັ່ງກ່າວ, ແມ່ນມີການຈັບຄູ່ກັນທັງໝົດຈຳນວນ 2,000 ຫຸ້ນ ໃນລາຄາ 8,000 ກີບເທົ່າກັນ, ລະຫວ່າງຄຳສັ່ງຂາຍທີໜຶ່ງຈຳນວນ 500 ຫຸ້ນ, ຄຳສັ່ງຂາຍທີສອງຈຳນວນ 1,000 ຫຸ້ນ, ຄຳສັ່ງຂາຍທີສາມຈຳນວນ 500 ຫຸ້ນ, ຈັບຄູ່ກັນກັບຄຳສັ່ງຊື້ທີສອງຈຳນວນ 1,000 ຫຸ້ນ, ຄຳສັ່ງຊື້ທີສາມຈຳນວນ 1,000 ຫຸ້ນ, ລວມເປັນ 2,000 ຫຸ້ນນັ້ນເອງ. ຊ່ວງທີສອງ ການຈັບຄູ່ແບບຕໍ່ເນື່ອງ ເປັນການຈັບຄູ່ກັນແບບຕໍ່ເນື່ອງຂອງຄຳສັ່ງຊື້ ແລະ ຄຳສັ່ງຂາຍ ບົນພື້ນຖານການຈັບຄູ່ແບບໜຶ່ງຕໍ່ໜຶ່ງໃນລາຄາດຽວ ຫຼື ຫຼາຍລາຄາ. ໂດຍການຈັບຄູ່ກັນໃນຮູບແບບນີ້ ແມ່ນຈະອີງຕາມບຸລິມະສິດທາງດ້ານລາຄາ ແລະ ເວລາ ດັ່ງຕໍ່ໄປນີ້. ອີງຕາມບຸລິມະສິດດ້ານລາຄາ ໝາຍຄວາມວ່າ ຄຳສັ່ງຂາຍໃນລາຄາທີ່ຕ່ຳກວ່າ ແມ່ນຈະໄດ້ຮັບບຸລິມະສິດໃນການຈັບຄູ່ກ່ອນຄຳສັ່ງຂາຍທີ່ມີລາຄາສູງກວ່າ. ຄຳສັ່ງຊື້ໃນລາຄາທີ່ສູງກວ່າ ກໍຈະໄດ້ຮັບບຸລິມະສິດໃນການຈັບຄູ່ກ່ອນຄຳສັ່ງຊື້ທີ່ຕ່ຳກວ່າ. ເວົ້າງ່າຍໆກໍຄື ໃຜຂາຍຖືກກວ່າ ຜູ້ນັ້ນກໍຈະໄດ້ຂາຍກ່ອນ ແລະ ໃຜທີ່ຊື້ໃນລາຄາທີ່ດີກວ່າ ຫຼື ໃຫ້ລາຄາທີ່ສູງກວ່າ ຜູ້ນັ້ນກໍຈະມີສິດໄດ້ຮັບສິນຄ້ານັ້ນກ່ອນ. ອີງຕາມບຸລິມະສິດທາງດ້ານເວລາ, ໃນກໍລະນີນີ້ ຮັ່ງມີຢາກໃຫ້ທຸກທ່ານເຂົ້າໃຈງ່າຍໆ ຄືກັບຫຼັກການທົ່ວໄປເລີຍວ່າ ໃຜມາກ່ອນກໍມີສິດກ່ອນ. ໃນການຊື້ຂາຍຫຼັກຊັບກໍເຊັ່ນດຽວກັນ, ໃນກໍລະນີທີ່ຄຳສັ່ງທີ່ສົ່ງເຂົ້າມາໃນລາຄາດຽວກັນ, ຄຳສັ່ງໃດທີ່ໄດ້ຮັບກ່ອນ, ຄຳສັ່ງນັ້ນກໍຈະໄດ້ຮັບບຸລິມະສິດໃນການຈັບຄູ່ກ່ອນຕາມລຳດັບ. ຕົວຢ່າງ, ໃນຕົວຢ່າງກະດານຊື້ຂາຍຫຸ້ນດັ່ງກ່າວນີ້ປະກອບມີຄຳສັ່ງຂາຍສີ່ຄຳສັ່ງ ແລະ ຄຳສັ່ງຊື້ສີ່ຄຳສັ່ງ. ໃນນີ້ມີຈຳນວນຫຸ້ນທີ່ຖືກຈັບຄູ່ທັງໝົດຈຳນວນ 3,000 ຫຸ້ນ ໃນສອງລາຄາທີ່ແຕກຕ່າງກັນ ດັ່ງນີ້. ຈັບຄູ່ກັນໃນລາຄາ 8,000 ກີບ ຈຳນວນ 2,500 ຫຸ້ນ ລະຫວ່າງຄຳສັ່ງຂາຍທີສີ່ ຈຳນວນ 2,500 ຫຸ້ນ ແລະ ຄຳສັ່ງຊື້ທີສອງ ຈຳນວນ 500 ຫຸ້ນ, ຄຳສັ່ງຊື້ທີສາມ ຈຳນວນ 2,000 ຫຸ້ນ, ລວມເປັນ 2,500 ຫຸ້ນນັ້ນເອງ. ຈັບຄູ່ກັນໃນລາຄາ 7,950 ກີບ ຈຳນວນ 500 ຫຸ້ນ ລະຫວ່າງຄຳສັ່ງຂາຍທີສີ່ ຈຳນວນ 500 ຫຸ້ນ ແລະ ຄຳສັ່ງຊື້ທີໜຶ່ງ ຈຳນວນ 500 ຫຸ້ນ. ແຕ່ວ່າໃນກໍລະນີທີ່ຄຳສັ່ງທີ່ສົ່ງເຂົ້າມາໃນລາຄາທີ່ແຕະເພດານສູງສຸດ ຫຼື ຕ່ຳສຸດ ແມ່ນຈະຖືເປັນຄຳສັ່ງເກືອບພ້ອມໆກັນ. ສະນັ້ນ ຈະໃຫ້ບຸລິມະສິດຄຳສັ່ງຂອງລູກຄ້າກ່ອນຄຳສັ່ງຂອງບັນຊີສະມາຊິກ ກໍຄືບັນຊີຂອງບໍລິສັດຫຼັກຊັບນັ້ນເອງ ແລະ ໃນນັ້ນ ຄຳສັ່ງໃດທີ່ມີປະລິມານຫຼາຍກວ່າ ກໍຈະໄດ້ຮັບບຸລິມະສິດໃນການຈັບຄູ່ກ່ອນ. ມາຮອດນີ້ ທຸກທ່ານກໍໄດ້ເຫັນແລ້ວວ່າ ການຈັບຄູ່ຂອງການຊື້ຂາຍຫຸ້ນ ບໍ່ແມ່ນສິ່ງທີ່ຫຍຸ້ງຍາກເລີຍ, ພຽງແຕ່ອີງຕາມຫຼັກການທີ່ຮັ່ງມີໄດ້ອະທິບາຍໃຫ້ທຸກທ່ານຟັງມາເມື່ອກີ້ນີ້ເອງ ແລະ ຫວັງຢ່າງຍິ່ງວ່າ ສິ່ງທີ່ຮັ່ງມີໄດ້ນຳສະເໜີໄປໃນມື້ນີ້ ຈະສາມາດແກ້ໄຂຂໍ້ຂ້ອງໃຈ ຫຼື ຂໍ້ສົງໄສຂອງຫຼາຍໆທ່ານ ກ່ຽວກັບການຈັບຄູ່ຊື້ຂາຍກັນຂອງຫຸ້ນໃນຕະຫຼາດຫຼັກຊັບລາວໄດ້ບໍ່ຫຼາຍກໍໜ້ອຍ. ທັງໝົດທີ່ກ່າວມານີ້ ແມ່ນຄັດຈ້ອນມາຈາກລະບຽບວ່າດ້ວຍການດຳເນີນຕະຫຼາດສະບັບປັບປຸງ. ຖ້າຫາກທ່ານໃດສົນໃຈຂໍ້ມູນເພີ່ມຕື່ມ ກໍສາມາດອ່ານເພີ່ມໄດ້ທີ່ລະບຽບການດັ່ງກ່າວ. ຂໍໃຫ້ທຸກທ່ານຈົ່ງເພີດເພີນມ່ວນຊື່ນກັບການສ້າງຄວາມຄ້ຳຄູນພູນຊັບໃຫ້ກັບຊີວິດຂອງທ່ານດ້ວຍການລົງທຶນໃນຫຸ້ນ. ແລ້ວເຮົາມາພົບກັນອີກຄັ້ງໃນຕອນຕໍ່ໄປ. ສຳລັບຕອນນີ້ ຂ້າພະເຈົ້າ ຮັ່ງມີ ຂໍກ່າວຄຳວ່າ ສະບາຍດີ.